ດາສະຫາຍການນຳຂອງກະຊວງປ້ອງກັນຄວາມສະຫງົບ, ບັນດາສະຫາຍແຂກທີ່ມີກຽດ ທີ່ຖືກເຊີນເຂົ້າຮ່ວມການພົບປະທີ່ນັບຖືຮັກແພງ, ບັນດານາຍຕຳຫຼວດ, ພະນັກງານຂັ້ນສູງຂອງກະຊວງປ້ອງກັນຄວາມສະຫງົບທີ່ນັບຖືຮັກແພງທັງຫຼາຍ. ວຽກຕໍ່ໜ້ານີ້ ອັນມັນຈະຕ້ອງໄດ້ເຮັດໂລດນີ້ ຄືກັນກັບເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ. ອັນໃດທີ່ເປັນການພົວພັນໃນການພັດທະນາລວມ ກໍຕ້ອງໃຫ້ຮູ້ໝົດ ຜູ້ເຮັດວຽກປ້ອງກັນຄວາມສະຫງົບ. ແຕ່ອັນໃດທີ່ບົ່ງສະເພາະເຖິງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໂດຍສະເພາະແມ່ນວຽກງານການສ້າງຄວາມເປັນລະບຽບຮຽບຮ້ອຍໃນສັງຄົມ, ບັນຫາຢາເສບຕິດ, ບັນຫາອາວຸດເຖື່ອນ, ບັນຫາທີ່ຈະເປັນໄພຕໍ່ຄວາມບໍ່ສະຫງົບຈະເກີດຂຶ້ນ, ເປັນໄພຕໍ່ຄວາມສະຫງົບຂອງປະເທດເຮົາ, ຂອງປະຊາຊົນເຮົາ, ຂອງທ້ອງຖິ່ນເຮົາ, ພວກສະຫາຍຕ້ອງໄດ້ເຜີຍແຜ່ກັນຢ່າງໄວທັນການ. ພວກສະຫາຍຮູ້ສຶກແນວໃດ? ການຕັ້ງຕາແສງຂຶ້ນມາໃໝ່ນີ້ ຂຶ້ນມາຄືນນີ້ ແມ່ນຊ່ວຍຫຼາຍເດ້, ຊ່ວຍໃຫ້ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ, ກໍ່ສ້າງກຳລັງຢູ່ຮາກຖານ ໃຫ້ມີຄວາມໜັກ ໃຫ້ມີຄວາມເຂັ້ມແຂງໜັກແໜ້ນໄດ້. ອັນນັ້ນແຫຼະ ຂ້າພະເຈົ້າຢາກເວົ້າອັນຕື່ມ ອັນນັ້ນແມ່ນອັນໜຶ່ງ. ອັນທີສອງ ຕ້ອງສ້າງຄວາມເຂັ້ມແຂງໜັກແໜ້ນກວ່າເກົ່າ ຢູ່ໃນຖັນແຖວຕຳຫຼວດຂອງພວກເຮົາ ເພື່ອໃຫ້ຮັບມືກັບສິ່ງທີ່ຈະເກີດຂຶ້ນໃນອະນາຄົດ. ນັ້ນແຫຼະ ຢູ່ໃນນີ້ນີ້ ພວກສະຫາຍຈະໄດ້ຈັດວາງກຳລັງໃຫ້ແທດກັບສະພາບຄວາມເປັນຈິງຂອງສະຖານະການຂອງແຕ່ລະໄລຍະ. ເຮັດວຽກປ້ອງກັນຄວາມສະຫງົບທົ່ວປວງຊົນນີ້ ພວກສະຫາຍກໍຈະຕ້ອງໄດ້ຫັນກຳລັງລົງຮາກຖານ ຊ່ວຍໜູນເຂົາເຈົ້າ ໃຫ້ເຂົາເຈົ້າຕື່ນຕົວເຂົ້າຮ່ວມ ຄືໄດ້ເວົ້າມາເມື່ອກີ້ນີ້. ດຽວນີ້ບັນຫາຢາເສບຕິດ ພວກເຮົາກໍມີລະບົບເພື່ອແກ້ໄຂແລ້ວ. ພວກສະຫາຍຕ້ອງເອົາໃຈໃສ່ໂຕນີ້. ຕໍ່ມາພວກສະຫາຍກໍໄດ້ເອົາໃຈໃສ່ໂຕນີ້. ນອກນັ້ນກໍໄປພ້ອມກັນກັບການແກ້ໄຂບັນຫາອາວຸດເຖື່ອນ, ການຄອບຄອງອາວຸດທີ່ບໍ່ຖືກກົດໝາຍນັ້ນ ໄປພ້ອມໆກັນ, ຈັ່ງຄ່ອຍໆມີລະບົບຫຼຸດລົງ. ອັນນີ້ພວກສະຫາຍຕ້ອງໄດ້ສືບຕໍ່. ພວກສະຫາຍຕ້ອງຊ່ວຍເຫຼືອກັນ, ສາມັກຄີກັນ, ສະໜັບສະໜູນຊຶ່ງກັນແລະກັນ, ເຮັດວຽກດ້ວຍຄວາມຮັບຜິດຊອບຮ່ວມກັນ ເພື່ອປະເທດຊາດ, ເພື່ອປະຊາຊົນ, ເພື່ອຄວາມສະຫງົບຢູ່ໃນສັງຄົມຂອງພວກເຮົາ. ອັນນີ້ແມ່ນເງື່ອນໄຂຂອງການພັດທະນາຂອງປະເທດເຮົາ. ດຽວນີ້ 65 ປີທີ່ມາເຖິງນີ້ ຂໍໃຫ້ເປັນ 65 ປີແຫ່ງມີກຳລັງແຮງ, ມີກຳລັງທີ່ແຫຼມຄົມໜັກແໜ້ນ ຕໍ່ຕ້ານກັບສິ່ງທີ່ຈະເກີດຂຶ້ນ ທີ່ຈະເກີດຂຶ້ນຢູ່ໃນປະເທດເຮົາ. ຂ້າພະເຈົ້າຂໍປິດການອອກຄຳເຫັນນີ້ລົງດ້ວຍຄວາມເຊື່ອໝັ້ນພວກສະຫາຍນະ. ພວກສະຫາຍຈະເປັນບ່ອນອີງທີ່ໜັກແໜ້ນໃຫ້ແກ່ພັກ, ໃຫ້ແກ່ລັດ, ໃຫ້ແກ່ປະຊາຊົນ, ຮັກສາສະຖຽນລະພາບທາງການເມືອງ, ຄວາມສະຫງົບຮຽບຮ້ອຍທາງສັງຄົມໃຫ້ປະເທດເຮົາ, ເພື່ອປະເທດເຮົາຈະພັດທະນາໄປຕາມແນວທາງທີ່ວາງອອກໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງມີໄຊ. ຂໍຂອບໃຈນຳບັນດາສະຫາຍຕັ້ງໃຈຟັງ. ຂໍຈົບເທົ່ານັ້ນແຫຼະ.